ທັກທາຍສະບາຍດີເນາະ ເບິດສູ່ຜູ້ສູ່ຄົນເນາະ. ສຳລັບອ້າຍນ້ອງຊ່າງເຮົາທີ່ວ່າຊື້ດັອກເຕີ API ໄປເນາະ ຊື້ດັອກເຕີ API ນຳເຮົາແຫຼະ ມີລົດພວກກາວາຊາກິບໍ ອີ່ຫຍັງບໍເນາະ ທີ່ວ່າບາງລຸ້ນນະ ມັນຈະມີປັກ ເຫັນບໍ່ນີ້ ກາວາຊາກິນະ ປັກໂຕນີ້ມັນກໍສຽບໄດ້ນີ້ ດຽວຊິໃຫ້ເບິ່ງ ເຫັນບໍ່ນີ້ ສຽບໂຕນີ້ກໍໄດ້ເລີຍນີ້ ແຕ່ວ່າມັນຈະໃສ່ບໍ່ໄດ້. ເປັນຫຍັງຈຶ່ງວ່າແນວນັ້ນ? ເພາະວ່າແມ່ນສາຍມັນນີ້ ສາຍມັນກໍຈະຢູ່ໃນກ່ອງເລີຍ ກາວາຊາກິ 4 ນີ້ ເຫັນບໍ່? ເບິ່ງກ່ອງຕິ ກາວາຊາກິ 4 ເນາະ ເອົາສາຍໂຕນີ້ມາໃສ່ຈຶ່ງໄດ້. ຖ້າວ່າເອົາສາຍນີ້ເດ້ ສາຍນີ້ກໍສຽບໄດ້ ໄດ້ ເປີດໄດ້ເນາະ. ໂຕນີ້ລູກຄ້າທີ່ຊື້ດັອກເຕີ API ນຳເຮົານີ້ ລົງທາງເລື້ອຍໆເນາະ ກໍຄືເປີດໄດ້ປົກກະຕິເບິດທຸກຢ່າງ ເຫັນບໍ່ນີ້? ແຕ່ວ່າບໍ່ສາມາດທີ່ຈະເຂົ້າໄດ້ເນາະ. ສະນັ້ນເຮົາຕ້ອງໃຊ້ສາຍມັນເອງ ກໍຄືສາຍກາວາຊາກິ 4 ເນາະ. ຫຼັງຈາກນັ້ນເຮົາກໍຖອດອອກມາ ດຽວຈະເຂົ້າໃຫ້ເບິ່ງເລີຍ. ໂຕນີ້ເຮົາກໍຍັງບໍ່ທັນເຂົ້າເບິ່ງວ່າມັນເປັນນຳຫຍັງ ຄືອາການລົດນີ້ມັນຈະຕິດບໍ່ໄດ້ ລົດຄັນນີ້ຕິດບໍ່ໄດ້ເນາະ ແລ້ວກໍຕິດໂຄດນີ້ ໃຫ້ເບິ່ງໜ້າປັດນີ້ ຕິດໂຄດ ແລ້ວກໍຕິດບໍ່ໄດ້ເນາະ ຄັນນີ້ ລົດເພິ່ນຢັນມາມື້ເຊົ້ານີ້ເນາະ. ຫຼັງຈາກນັ້ນເຮົາກໍສຽບໄປ ສຽບເຂົ້າໄປເລີຍ ເຫັນບໍ່? ຕ້ອງສຽບແບບນີ້ນະ ຕ້ອງສຽບແບບນີ້ມັນຈຶ່ງໄດ້. ຖ້າວ່າເຮົາສຽບຕົງເລີຍ ສຽບໄດ້ບໍ່? ໄດ້ ແຕ່ວ່າບໍ່ສາມາດທີ່ຈະອ່ານຂໍ້ມູນມັນໄດ້ເນາະ. ຫຍັບມາເບິ່ງ ຫຼັງຈາກເຮົາສຽບແລ້ວ ເຮົາກໍຈະມາເບິ່ງວ່າມັນເປັນນຳຫຍັງເນາະ. ປຶບ ປຶບ ກໍຄືເລື່ອນຫາກາວາຊາກິເນາະ ຄືລົດນີ້ຈະເປັນຕະກູນກາວາຊາກິ Z300 ເນາະ. ເຮົາກໍເຂົ້າໄປນີ້ ເຂົ້າໄປເລືອກໂຕໃດ ກໍຄືໂຕແລກເລີຍ ເຂົ້າໄປ. ຫຼັງຈາກນັ້ນເຮົາເບິ່ງໂຕໃດກ່ອນ ກໍຄືດູລະຫັດຜິດປົກກະຕິກ່ອນເນາະ. ຈະມາເບິ່ງລະຫັດຜິດປົກກະຕິກ່ອນເລີຍ ກົດເຂົ້າໄປ. ນີ້ ເຫັນບໍ່ນີ້ ເຫັນຫຍັງບໍ່? ນີ້ແຫຼະສາເຫດທີ່ລົດຕິດບໍ່ໄດ້ເນາະ. ດຽວຈະມາເຊັກຕໍ່ໄປອີກ. ບໍ່ມີຫຍັງຍາກເນາະ ສຳລັບລົດພວກນີ້ເນາະ ຖ້າວ່າເຮົາມີເຄື່ອງມືເນາະ ບໍ່ຍາກເລີຍເນາະ. ມັນຈະເບິ່ງຂໍ້ມູນມັນຢູ່ນີ້ເລີຍ ແລະ ຖ້າວ່າເຮົາຢາກຣີເຊັດກ່ອງເດ້ ຣີເຊັດກ່ອງກໍເຂົ້າໂຕນີ້ເລີຍ ເຫັນບໍ່? ຣີເຊັດລະຫັດຜິດປົກກະຕິ ເຫັນບໍ່? ງ່າຍໆເນາະ ຖ້າວ່າເຮົາມີເຄື່ອງມື ງ່າຍເນາະ. ສຳລັບໃຜທີ່ຊື້ເຈົ້າໂຕດັອກເຕີນຳເຮົາແລ້ວ ເຮົາຈະມີສອນມີຫຍັງຄັກແນ່ເນາະ. ໂຕໃດບໍ່ເຂົ້າໃຈແມ່ນຖາມເຮົາ ເຮົາເປັນທີ່ປຶກສາໃຫ້ໄດ້ເນາະ. ເອົ້າ ຖ້າວ່າຄລິບນີ້ມີປະໂຫຍດກໍຝາກໄລ້ຝາກແຊເນາະ ຝາກໄລ້ຝາກແຊໃຫ້ ເພື່ອເບິ່ງວ່າ ຖ້າວ່າເຮົາມີດັອກເຕີ API ມື້ໜ້າເນາະ ເຮົາຈະສາມາດທີ່ຈະເຮັດໄດ້. ສົມມຸດລົດລຸ້ນນີ້ນະ ຫຼາຍຄົນຍັງຫຼົງທາງຢູ່ ລົດລຸ້ນນີ້ນະ ສຽບເຂົ້າໄປແລ້ວມັນບໍ່ອ່ານເນາະ ເພາະວ່າສາຍນີ້ມັນຖືກກັນເນາະ ສາຍນີ້ສຽບກັນຕົງເປະເລີຍນະ. ເອົ້າ ຝາກກົດໄລ້ກົດແຊແດ່ ຈົບຄລິບ.